ສະພາແຫ່ງຊາດໄດ້ສະເໜີໃຫ້ລັດຖະບານສືບຕໍ່ແກ້ໄຂຂໍ້ຄົງຄ້າງທາງດ້ານເສດຖະກິດການເງິນ, ເປັນຕົ້ນແມ່ນການປະຕິບັດຄາດໝາຍແກ້ໄຂໜີ້ສິນສາທາລະນະ ແລະ ກໍດຸນດ່ຽງງົບປະມານ, ປະຕິບັດຄາດໝາຍອັດຕາເງິນເຟີ້, ອັດຕາແລກປ່ຽນ ແລະ ການຜະລິດທົດແທນການນຳເຂົ້າ. ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ໄດ້ມີຄຳເຫັນຕໍ່ບົດລາຍງານສະຫຼຸບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄລຍະ 2021 ຫາ 2025 ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 12 ພະຈິກ 2025 ໂດຍໄດ້ຕີລາຄາຕໍ່ການຈັດຕັ້ງປະຕິບັດວຽກງານດັ່ງກ່າວໃນໄລຍະທີ່ຜ່ານມາ. ເຖິງວ່າການປະຕິບັດບັນດາຄາດໝາຍຕ່າງໆ ຈະມີຜົນສຳເລັດພົ້ນເດັ່ນຫຼາຍດ້ານກໍຕາມ, ແຕ່ຜ່ານການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ເຫັນວ່າຍັງມີບາງຂໍ້ຄົງຄ້າງ ເປັນຕົ້ນການປະຕິບັດຄາດໝາຍການແກ້ໄຂໜີ້ສິນສາທາລະນະ, ການປະຕິບັດຄາດໝາຍການດຸນດ່ຽງງົບປະມານ, ການປະຕິບັດຄາດໝາຍອັດຕາເງິນເຟີ້, ອັດຕາແລກປ່ຽນ, ການປະຕິບັດຄາດໝາຍຜະລິດທົດແທນການນຳເຂົ້າ, ການປະຕິບັດຈຸດສຸມການຜະລິດເປັນສິນຄ້າສົ່ງອອກຂອງຜະລິດຕະພັນປຸງແຕ່ງສິນຄ້າກະສິກຳ, ອຸດສາຫະກຳປຸງແຕ່ງ ແລະ ຜະລິດຕະພັນປຸງແຕ່ງແຮ່ທາດ, ການປະຕິບັດຈຸດສຸມສ້າງຄວາມເຂັ້ມແຂງລາຍຮັບງົບປະມານ, ການຈັດຕັ້ງປະຕິບັດຈຸດສຸມຍົກສູງປະສິດທິຜົນການຄຸ້ມຄອງລາຍຈ່າຍງົບປະມານແຫ່ງລັດ, ການປະຕິບັດຈຸດສຸມສ້າງສະຖຽນລະພາບທາງດ້ານເງິນຕາ ແລະ ການປະຕິບັດຈຸດສຸມຍົກສູງປະສິດທິພາບດ້ານການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ຍັງບໍ່ທັນບັນລຸໄດ້ຕາມຄາດໝາຍ, ຍັງບໍ່ທັນໄດ້ເຂັ້ມງວດ ແລະ ມີຜົນສັກສິດເທົ່າທີ່ຄວນ. ເພື່ອສືບຕໍ່ຈັດຕັ້ງປະຕິບັດວຽກງານແຕ່ລະດ້ານຢ່າງມີປະສິດທິພາບ, ປະສິດທິຜົນດີຂຶ້ນກວ່າເກົ່າ ແລະ ບັນລຸຕາມເປົ້າໝາຍທີ່ວາງໄວ້ໃນຕໍ່ໜ້າ, ສະພາແຫ່ງຊາດເຫັນດີເປັນເອກະພາບຕໍ່ທິດທາງ ແລະ ວຽກຈຸດສຸມຕາມການສະເໜີຂອງລັດຖະບານ, ສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດ ໂດຍການເຊື່ອມສານເຂົ້າໃນຄາດໝາຍສູ້ຊົນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ພ້ອມນີ້ສະເໜີໃຫ້ລັດຖະບານສຸມໃສ່ແກ້ໄຂຂໍ້ຄົງຄ້າງທາງດ້ານກົນໄກ, ຂອດອັດຕັນ, ລະບອບລະບຽບ, ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະທີ່ຜ່ານມາ ໃຫ້ມີປະສິດທິພາບ ແລະ ປະສິດທິຜົນໃຫ້ດີຂຶ້ນ, ປະເມີນຜົນການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະທີ່ຜ່ານມາ ໃຫ້ເຫັນໄດ້ຜົນສຳເລັດ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້ ເພື່ອຄົ້ນຄວ້າສ້າງເປັນແຜນການລະອຽດຂອງບັນດາຂະແໜງການທີ່ກ່ຽວຂ້ອງ ນຳໄປຈັດຕັ້ງປະຕິບັດຢ່າງກົມກຽວ ແລະ ເປັນເອກະພາບ.